ສະບາຍດີ, ສຳລັບຄລິບນີ້ເນາະ ແມ່ນຂັ້ນຕອນເນາະ ທີ່ວ່າໂຊເຟີຈະຍິງຂຶ້ນລົດເນາະ. ເຂົ້າມາໜ້ານີ້ເລີຍເນາະ, ເຂົ້າມາຢູເຊີຂອງໂຊເຟີລົດເຮົາເນາະ, ຮັບພັດສະດຸຂຶ້ນລົດ. ຂັ້ນຕອນແລກກໍຄືເລືອກສາຂາເນາະ ທີ່ວ່າເຮົາຈະໄປຮັບຫັ້ນເນາະ. ໂຕນີ້ເຄື່ອງອອກຈາກຈອມມະນີເນາະ, ເຮົາກໍເລືອກຈອມມະນີ ເລືອກສາຂາເລີຍ. ຫຼັງຈາກນັ້ນເອົາເລກພັດສະດຸເນາະ ຫຼືວ່າສະແກນສິນຄ້າແລ້ວບັນທຶກເລີຍເນາະ. ຈາກນັ້ນຮັບເວລາມາຮອດສາງເນາະ, ເຮົາຈະຮັບລົງລົດເນາະ, ກໍຄືຍິງລົງຈາກລົດ, ເລືອກປ້າຍທະບຽນລົດ ຫຼືວ່າຄັນລົດທີ່ເຮົາໄປເກັບມາຫັ້ນເນາະ. ສະແກນເລີຍເນາະ. ຫຼັງຈາກສະແກນແລ້ວເນາະ ທັງສອງ ຫຼືວ່າສາມບິນຫັ້ນເນາະ, ແລ້ວເຮົາຈະມີການຍິງຂຶ້ນລົດ. ຕົວນີ້ແມ່ນຍິງລົງເນາະ, ລົງຈາກລົດ ຫຼືວ່າເຂົ້າຄັງຫັ້ນແຫຼະເນາະ. ອັນນີ້ຂັ້ນຕອນຍິງຕໍ່ໄປກໍຄືສາຍລົດທີ່ຈະຍິງອອກຈາກຕ່າງແຂວງເນາະ, ຍິງໄປຕ່າງແຂວງ. ແມ່ນລົດຄັນນີ້ເນາະ 3747 ສະແກນພັດສະດຸຂຶ້ນລົດເລີຍເນາະ. ສະແກນທຸກຊິ້ນເນາະ ຂຶ້ນລົດ ເພື່ອນຳສົ່ງໄປຕ່າງແຂວງເນາະ, ສາຂາປາຍທາງເນາະ. ຖືວ່າເສັດສິ້ນການຍິງຂຶ້ນລົດເນາະ. ຂໍຂອບໃຈ.